ສະບາຍດີພີ່ນ້ອງ, ມື້ນີ້ເຮົາໄດ້ອາຫານດີນີ້ ນີ້ ຂົ້ວແມງດັກແດ້ ປ້າດ ຫອມຢູ່. ຊ່ວງນີ້ກຳລັງເກີດເນາະ ແມງດັກແດ້. ເຫຼືອງເອີເຮີ ຄົນແຫ້ງກະຢ້ານວ່າ ຢ້ານມັນມຸ່ນເນາະພີ່ນ້ອງເນາະ ເພາະວ່າມັນຍັງໂຕອ່ອນໆຢູ່. ວິທີການຂົ້ວຂອງເຮົາ ເຮົາກະໃສ່ເກືອ ແປ້ງນົວ ແລ້ວກະໝາກພິກປົ່ນ ມັນກະແລ້ວແຕ່ຜູ້ມັກເນາະ ແລ້ວຜັກທຽມອີກໜ້ອຍໜຶ່ງ ຫົວສີໄຄ ແລ້ວກະໃບຂີ້ຫູດພີ່ນ້ອງ ໃຫ້ມັນກອບໆກ່ອນເນາະ. ນີ້ ອາຫານທ່ຽງເດ້ນີ້. ໂອ້ ພຸ້ນ ເພາະວ່າໃຜກະມັກກິນເນາະ. ນີ້ ເອົາໄປເກັບເອງເລີຍຈາກກົກ. ເຮົາກຳລັງໄປເກັບຈາກກົກມາໃໝ່ໆເນາະ ແລ້ວເຮົາກໍມາຂົ້ວ. ອ້າ ຫອມເປັນຫອມເລີຍ. ເຮົາຈະຂົ້ວໃຫ້ນ້ຳມັນອັນນີ້ ແລ້ວມັນຈັ່ງກິນແຊບເນາະ. ນີ້ ໂຕນ້ອຍໆ ພີ່ນ້ອງ ແຕ່ວ່ານີ້ມັນເປັນໂຕອ່ອນ ຖ້າມັນເປັນໂຕທີ່ວ່າມັນແກ່ແລ້ວເນາະ ມັນຈະເປັນສີດຳເດີ. ຮູ້ບໍ່ວ່າແມງດັກແດ້ນີ້ເກີດຈາກໃສເນາະ? ແຕ່ວ່າມັນມີບາງປີບາງຊ່ວງເດີ ແຕ່ວ່າຊ່ວງນີ້ກຳລັງເກີດເນາະ. ນີ້ມັນເປັນໂຕອ່ອນແຮງ. ແມງດັກແດ້ມັນຈະເກີດຈາກບົ້ງ ບົ້ງຄືບເນາະພີ່ນ້ອງເນາະ. ບາດນັ້ນເຮົາຊິໄປຖ່າຍຄລິບເອົາຕອນທີ່ວ່າມີບົ້ງເນາະ ແລ້ວມັນຢູ່ໃນຕົ້ນກາເຟ. ແຕ່ວ່າຫຼັກໆມັນຈະຢູ່ໃນກົກ ກົກຂີ້ເຫຼັກເນາະ ກົກຂີ້ເຫຼັກ ແລ້ວຈະມີບົ້ງ ບົ້ງຫຼາຍໆ ມັນຫຼົ່ນມາ ບົ້ງລົງມາ ແບບວ່າມີບົ້ງຫຼາຍຫັ້ນ ແມງດັກແດ້ກໍຈະຫຼາຍ. ຫຼັງຈາກມັນເປັນບົ້ງແລ້ວ ບົ້ງແລ້ວ ແລ້ວມັນຈະມາເປັນແມງ ແມງດັກແດ້ໂຕນ້ອຍໆເນາະ ເປັນຕົວແກ່. ຖ້າມັນແກ່ແລ້ວມັນກໍສີດຳເນາະ ດຳແລ້ວ ຫຼັງຈາກນັ້ນເປັນຕົວແກ່ແລ້ວ ທີ່ວ່າເຮົາບໍ່ໄດ້ເອົາ ມັນກໍເປັນແມງກະເບືອເນາະພີ່ນ້ອງເນາະ. ອັນນີ້ຄືວ່າທີ່ໄປທີ່ມາຂອງແມງດັກແດ້. ແຕ່ຊ່ວງໂຕອ່ອນນີ້ເຮົາກໍກິນເນາະ ເຫັນບໍ່? ມັນຈະມີປີກນີ້. ຖ້າມັນໃຫຍ່ແລ້ວເຮົາກໍກິນບໍ່ໄດ້ເນາະ. ຖ້າໂຕແກ່ມັນຈະແບບວ່າໂຕມັນບໍ່ອ່ອນ. ເອົາ ຂົ້ວໆໃຫ້ມັນມົນນະ. ຈັກໜ້ອຍຈັ່ງຊີມ. ຄືຊິແຊບ ເອົາມັນທັງສຸກ. ແຊບ ແຊບ. ຄັ້ງທຳອິດຂອງປີເລີຍ. ປາດ ຟົດເດືອດຂະໜາດ. ໃຊ້ເວລາໃຫ້ມັນແຊບໆ ຫິວແລ້ວພີ່ນ້ອງເອີຍ. ຕ້ອງຄອຍຄົນເອົາ. ນີ້ໂຕມັນຊິແກ່ແລ້ວເນາະ. ຊີມນຳ ແຊບ. ໂອ້ໂຫ ເວີຍ. ໂອ້ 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 ເສຍດາຍ. ຍືນເຈຍ ກຳລັງຍືນແຕະ. ໂອ້ ແຊບແຮງ. ໃສ່ພິກໜ້ອຍໜຶ່ງ. ລົດຊາດແຊບແຮງ. ມັນກອບໆກວ່ານີ້ເນາະ. ເຜັດໆໆ.